ປິດກອງປະຊຸມຄະນະກຳມະການປົກຄອງແຂວງຜົ້ງສາລີ ຄັ້ງທີ 2 ປະຈຳປີ 2026. ກອງປະຊຸມດັ່ງກ່າວໄດ້ເປີດຂຶ້ນໃນຕອນເຊົ້າວັນທີ 16 ກໍລະກົດ 2026 ແລະ ປິດລົງດ້ວຍຜົນສຳເລັດໃນຕອນແລງຂອງວັນທີ 17 ກໍລະກົດ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ຕຶກສຳນັກງານປົກຄອງແຂວງ. ໃນໄລຍະທີ່ດຳເນີນມາເປັນເວລາ 2 ວັນ ເພື່ອສະຫຼຸບການຈັດຕັ້ງປະຕິບັດວຽກງານໃນ 6 ເດືອນຕົ້ນປີ ແລະ ກຳນົດທິດທາງແຜນການ 6 ເດືອນທ້າຍປີ 2026 ໂດຍການເປັນປະທານປິດກອງປະຊຸມຂອງທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ, ມີທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຜົ້ງສາລີ, ມີບັນດາທ່ານຄະນະກຳມະການປົກຄອງແຂວງ, ມີຫົວໜ້າ, ຮອງຫົວໜ້າພະແນກການສະພາປະຊາຊົນແຂວງ, ຫົວໜ້າອົງການຄຸ້ມຄອງແຂວງ, ບັນດາລັດວິສາຫະກິດ, ທະນາຄານປະຈຳແຂວງ, ປະທານຄະນະກຳມະການປົກຄອງເມືອງ ແລະ ຫົວໜ້າຫ້ອງວ່າການເມືອງເຈັດເມືອງ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການດຳເນີນກອງປະຊຸມຄັ້ງທີ 2 ນີ້ໄດ້ບັນລຸຄາດໝາຍທີ່ວາງໄວ້ທຸກປະການ ເພື່ອສືບຕໍ່ເຮັດໃຫ້ວຽກງານ 6 ເດືອນທ້າຍປີ 2026 ມອບໃຫ້ບັນດາພະແນກການ, ຂະແໜງການ ແລະ ອົງການປົກຄອງທ້ອງຖິ່ນ ນຳໄປຄົ້ນຄວ້າ, ຜັນຂະຫຍາຍ ແລະ ຈັດຕັ້ງປະຕິບັດຢ່າງເປັນຮູບປະທຳ, ສຸມໃສ່ແກ້ໄຂຈຸດອ່ອນ ແລະ ຂໍ້ຄົງຄ້າງ, ໂດຍສະເພາະແມ່ນການຄຸ້ມຄອງລາຍຮັບລາຍຈ່າຍ, ງົບປະມານ, ການຊຸກຍູ້ການລົງທຶນ, ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ການພັດທະນາພື້ນຖານໂຄງລ່າງ ໃຫ້ເຫັນຜົນເປັນຈິງໃນ 6 ເດືອນທ້າຍປີ, ເພີ່ມທະວີຄວາມສາມັກຄີ ແລະ ຄວາມຮັບຜິດຊອບ, ຍົກສູງບົດບາດການນຳພາ, ຄວາມເປັນເຈົ້າການ ແລະ ຄວາມໂປ່ງໃສຂອງຄະນະນຳທຸກຂັ້ນ ເພື່ອຮັບໃຊ້ປະຊາຊົນຢ່າງແທ້ຈິງ. ສືບຕໍ່ທຸກຂະແໜງການຕ້ອງຮີບຮ້ອນກວດກາຄືນບັນດາຕົວເລກຄາດໝາຍທີ່ບໍ່ທັນບັນລຸ ເພື່ອຊອກຫາວິທີການແກ້ໄຂຢ່າງຕັ້ງໜ້າ, ສືບຕໍ່ເພີ່ມທະວີການປະສານງານລະຫວ່າງພະແນກການອ້ອມຂ້າງແຂວງ ແລະ ຄະນະກຳມະການປົກຄອງເມືອງໃຫ້ມີຄວາມກົມກ່ຽວ, ວ່ອງໄວ ແລະ ມີປະສິດທິຜົນ. ການຈັດຕັ້ງປະຕິບັດຕ້ອງປະຕິບັດຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບເລກທີ 78/ສພສ ລະບອບແບບແຜນວິທີເຮັດວຽກຂອງຄະນະກຳມະການປົກຄອງແຂວງ ສະບັບເລກທີ 30/ຄປຂ ແລະ ລະບອບແບບແຜນຂອງຄະນະກຳມະການປົກຄອງເມືອງທີ່ໄດ້ກຳນົດໄວ້ ເພື່ອເປັນບ່ອນອີງໃນການຊີ້ນຳຈັດຕັ້ງປະຕິບັດ. ໂອກາດນີ້ຍັງໄດ້ຮັບຟັງການໂອ້ລົມຊີ້ທິດແຍງທາງຂອງທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຕື່ມອີກ.